ນີ້ແຫຼະເດີ ລຸງຕຳ ຜູ້ນີ້ນີ້ແມ່ນເປັນອຳນວຍການໂຮງຮຽນຫຼັງນີ້ນີ້ນະ ໂຮງຮຽນປະຖົມສົມບູນ ບ້ານປາກມີ ຢູ່ເມືອງຊະນະຄາມນີ້ແຫຼະ ຢູ່ບ້ານພວກຂ້ອຍນີ້ແຫຼະ. ນີ້ແມ່ນເປັນຮອງນາຍບ້ານ ຮັບຜິດຊອບວຽກເລື່ອງການສຶກສາຢູ່ນີ້ແຫຼະ ຢູ່ພາຍໃນບ້ານເຮົານີ້ແຫຼະນີ້. ອັນນັ້ນແຫຼະແມ່ນນັກຮຽນອະນາໄມເດີນ ກຳລັງ ປີນີ້ເປັນເຊົ້າວັນຈັນ ເຄົາລົບທຸງຊາດ ແລ້ວກໍແມ່ນໃນອະນາໄມ ແລ້ວກໍສະພາບລວມໆ ກໍຄືເຈົ້າເຫັນນີ້ແຫຼະ. ບັດນີ້ຂ້ອຍຊິຖ່າຍໃຫ້ເບິ່ງເດີ ມັນຕິດກັບທາງໃຫຍ່ ລົດແລ່ນໄປຫັ້ນແຫຼະ ແມ່ນມາຕັ້ງແຕ່ທາງປາກລາຍພຸ້ນແຫຼະ. ເຈົ້າກໍຄືຊິເຄີຍເຫັນລະ ເຈົ້າເຄີຍມາແລ້ວເດ້. ແລ້ວກໍເຂົ້າໄປໃນບ້ານ ໄປຫາບ້ານພວກຂ້ອຍພຸ້ນ ໄປຫາເຮືອນພວກຂ້ອຍພຸ້ນ. ໂຕນີ້ແມ່ນຫໍສະໝຸດເກົ່າລຸງຕຳ. ຫໍສະໝຸດໂຕນີ້ ແລ້ວແມ່ນແຕ່ເກົ່າເພິ່ນມ້າງເອົາໂຮງຮຽນປະຖົມຢູ່ຫຼັງເກົ່າພຸ້ນ ແລ້ວຍ້າຍມານີ້ ມາເຮັດໃຫ້ວ່າຊິເຮັດເປັນຫໍສະໝຸດ. ໄດ້ຢູ່ນີ້ມັນເກືອບຮອດ 10 ປີແລ້ວເນຍ ທຶນຮອນກໍບໍ່ມີ ໄທບ້ານເຮົາກໍຄືຮູ້ຫັ້ນແຫຼະ ຫາເຊົ້າກິນຄ່ຳຫັ້ນນະ ມັນບໍ່ມີທຶນຊິມາເຮັດຫັ້ນນະ. ຄັນເບື້ອງລັດທີ່ຊ່ອຍກໍຖືວ່າບໍ່ມີຊະ. ເສົານີ້ມັນຈົນສ່ຽວແລ້ວ ເສົາຕັ້ງໄວ້ນີ້ ມັນກີກະກອງ ຄືເຫັນນີ້ແຫຼະ ມັນບໍ່ເກີດຈັກເທື່ອ ຍ້ອນບໍ່ມີທຶນເຮັດຫັ້ນ. ໃຫ້ເຈົ້າລະດົມຊ່ວຍຕື່ມໃຫ້ເດີ້. ມັນສ່ຽວແລ້ວ ຫຼັກກໍໄດ້ ບໍ່ໄດ້ເອົາໄມ້ຄ້ຳໄວ້ຫັ້ນນະ. ລາວຊິໄປຖ່າຍເອົາສົມໝໍໃຫ້ເບິ່ງ. ອັນນີ້ມັນຫ່ານ ມັນຂາດແລ້ວເດນີ້ ອັນເສົານີ້ກໍໄດ້ນະ. ລົມພັດແລ້ວມັນ ລົມພັດ ຖືວ່າຊິບໍ່ໄດ້ເອົາແລ້ວ ໂຕເກົ່ານີ້ ຕ້ອງໄດ້ມ້າງໃໝ່ ໃຈແທ້ຢາກ ຄືນ ເພິ່ນຊິເຊົ່າປູນປະນີ້ ຢ້ານມັນຫັກ. ຈັກຊິເຮັດວິທີໃດນີ້ນະ ທຶນຮອນກໍບໍ່ມີ. ເທິງນີ້ ໃຊ້ຊິເກັບນຳໄທບ້ານ ກໍຍັງຂາດໆເຂີນໆຢູ່. ສັງກະສີກໍເອົາສັງກະສີເກົ່າມາມຸງ ກໍຊອດຮົ່ວ. ບັດນີ້ປິ່ນໄປຫາໂຮງຮຽນໂຕຫຼັງ ອາຄານຮຽນບັດນະ. ອາຄານຮຽນນີ້ແຫຼະ ແມ່ນຍີ່ປຸ່ນມາຊ່ອຍ ຫຼັງນີ້ກັບຫ້ອງນ້ຳຫັ້ນນະ. ໂຕນີ້ແມ່ນອາຄານຮຽນນະ ຍີ່ປຸ່ນມັນມາຊ່ອຍ ມັນມາເຮັດໃຫ້ເລີຍອັນນີ້ນະ. ທຶນລັດຖະບານເຂົາເຈົ້ານຳມາເຮັດໃຫ້ເລີຍນະ. ໂຕນີ້ກໍແມ່ນຫ້ອງນ້ຳ ຫ້ອງນ້ຳມັນກໍເຮັດໃຫ້ແລ້ວ. ມັນກໍເດີ່ນ ອັນນີ້ແມ່ນເດີ່ນຮຽນ ເດີ່ນຂອງໂຮງຮຽນຫັ້ນ. ອັນເຕັນຫັ້ນແຫຼະ ແມ່ນມື້ວານມື້ກ່ອນນີ້ ເຂົາເຈົ້າໄທບ້ານລາວມາເຊົ່າເຮັດດອງ ເຮັດກິນດອງແຕ່ງງານກັນຫັ້ນນະ. ຍັງເປື້ອນຢູ່ ຍັງບໍ່ທັນໄດ້ອະນາໄມເທື່ອ. ແລ້ວກໍເບື້ອງຕາເວັນອອກໄປພຸ້ນ ແມ່ນຫົນທາງອັນນັ້ນນະ ຫົນທາງ ແລ້ວກໍປິ່ນໄປຫາທາງພູພຸ້ນ ພູ ແລ້ວແມ່ນພູຜາທ້າຍ ຊິລົງໄປຫາທາງ ຊິໄປວຽງຈັນ ແລ້ວມັນໄດ້ໄປທາງພູພຸ້ນ ແລ້ວກໍລົງຮ່ອມນີ້ນີ້ແຫຼະ ລົງໄປນຳຮ່ອມນີ້ນີ້ ແລ້ວກໍບ່ອນໄປຫາສວນຂ້ອຍ ທີ່ວ່າເຈົ້າໄປແວ່ເບິ່ງມື້ນັ້ນຫັ້ນ ແລ້ວມັນລົງໄປຫັ້ນ.